ດຫຼອກພອນ ໂຕກໍໄດ້. ໂອ້ຍເນາະ ງວງໝາກແຕງ ລົ້ມທັບໝາກແຕງບໍ່ມື້ກີ້ນີ້ນະ? ລົ້ມທັບໝາກແຕງໄງ. ໂອ້ຍ ມື່ນໝາກແຕງໃຊ່ບໍ່? ໂອ້ ມັກຊິໃຫ້ເພິ່ນນີ້ເນາະ. ໂອ້ ໂອ້ ກະພຸບກະພາບ ໂອ້ຍ. ເຈັບ ຄົນບໍ່ແຂງແຮງ ຈັກເປັນແນວໃດເນາະ. ມັນບໍ່ອຶດກິນດອກອັນນີ້ນະ ຈັກໜ້ອຍຮອດຍາມມັນກໍຊ່ຳຊິກິນ. ເອົາໄວ້ເຮັດແນວໂລດ. ບໍ່ ມັນເປັນແຕ່ຫົວປີຊິ ເຮົາຕ້ອງເອົາໄວ້ເຮັດແນວ ເພາະວ່າ ເປະນຳມັນໄວ້ເດ້ ເຈນເດ້. ຍັງມີອີກ ຍັງມີອີກ. ໂດຍ ເອົາເມືອໂລດ. ຫ້າມຈັ່ງໃດບໍ່ໄດ້ ປິດໂລດຊະ. ໂພດໂພເນາະ ໂອ້ໂຫ ຫ້າມຢູ່ໄວໆກໍປິດເອົາ. ເອົາ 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 ແລ້ວເຮົາຂອມບາງແກ້ວ. ພໍແລ້ວ ພໍແລ້ວ ໄປ. ບໍ່ພອນ ໂດຍ ອັນເຂົ້າໄຮ່ນີ້ເຮົານຳເບິດນີ້ ອັນນັ້ນກໍເຮັດບໍ່ລູກນະ ທາງນັ້ນກະ. ຫຍ້າຫຼາຍເລີຍ ບໍ່ພໍ ຫຍ້າບໍ່ແພ້ຫຍ້າເລີຍ. ໄປພີ່ນ້ອງເອີຍ ເປີດຄລິບມາພົບມາພໍ້ກັນ ວັນນີ້ກໍ ໂອ້ຍ ໃສ່ໝວກກັນນັອກພີ່ນ້ອງເອີຍ ແລ່ນອອກໄປພະລານມື້ກີ້ນີ້ ບໍ່ໄດ້ໃສ່ໝວກກັນນັອກ ອອກມາໜ້າໄໝ້ໜ້າແຫຼ້ໜ້າລຳເບິດພີ່ນ້ອງເອີຍ. ໂອ້ຍ ດູຕົນຊາດຕົວເອງເນາະພີ່ເນາະ ລົດໃຫຍ່ກໍຂາຍໄປແລ້ວ ໃບອັນວ່າຊື້ຂາຍກໍຍັງບໍ່ທັນໄດ້ເຮັດໃຫ້ອ້າຍເພິ່ນຊ້ຳ ເພາະວ່າທາງນາຍບ້ານເພິ່ນບໍ່ຢູ່ບ້ານ ໂທເມືອແລ້ວເພິ່ນອອກໄປເຮັດສາລາວ່າຊັ້ນວ່າ ສາລາຢູ່ໃນປ່າຊ້າບ້ານລຸງຫັ້ນແຫຼະພີ່ນ້ອງ ພີ່ນ້ອງເນາະ. ຈົບພີ່ນ້ອງເອີຍເນາະ. ເອົາ ໃສ່ໝວກກັນນັອກຊີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ເພາະວ່າຊິພາທາງນ້ອງພອນນ້ອງດຳເພິ່ນໄປອັນວ່າສວນ ໄປເອົາຜັກອີ່ຕູ່ ໄປເອົາໝາກເຜັດແດ່ ແລ້ວກໍເອົາສົ້ມຜັກຕິ່ວນຳພີ່ນ້ອງເອີຍ. ກໍເລີຍຊິອັນວ່າອອກໄປສວນພຸ້ນແຫຼະ ໄປເບິ່ງ ແລ້ວກໍອັນວ່າເອົາແນວຢາກແນວກິນໄປຝາກນ້ອງເພິ່ນນຳແດ່ເນາະພີ່ນ້ອງ. ກໍບໍ່ມີຫຍັງຫຼາຍດອກ ມີແຕ່ນ້ຳນີ້ ນ້ຳເຢັນໆເນາະ ພີ່ນ້ອງເອີຍເນາະ. ໂດຍ ເອົາ ຈັ່ງໃດກໍກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນຢູ່ບ້ານເຮືອນຊານອີ່ຫຼ້າພອນ ມີແຕ່ວ່າຊິເດີນທາງເລີຍພີ່ນ້ອງເອີຍ. ໄປລະໄປ ມີແຕ່ວ່າລຸຍໄປເລີຍ ບັດນີ້ເຮົາພີ່ນ້ອງເອີຍເນາະ. ໄປນາງເອີຍ ເອົາແມ່ມະເງາະນະໄປຝາກນ້ອງແດ່ລະ. ເອົາເຂົ້າປຸ້ນໄປຝາກນ້ອງຢູ່ບໍ່ນາງເອີຍ? ໂດຍ ສະບາຍດີເດີນ້ອງເດີ. ໂດຍ ປ້າ ກ້ວຍໄມ້ມີຫຍັງຄືມາງາມແທ້ນີ້ ທຳມະຊາດເດ້ນີ້ເນາະຫຼານເນາະ. ຂອງແທ້ເລີຍນີ້ເນາະ. ໄປສວນເນາະ. ໄປ ໄປ ພອນເອີຍ ແມ່ນທາງນີ້ບໍ່ລະ? ໂດຍ ໄປທາງນີ້ເນາະ. ໂດຍ ໂອ້ ໄປນີ້ມັນມີບ້ານຄົນບໍ່ພອນ? ແມ່ນວ່າທາງນີ້ກໍລະ ເຂົ້າໄປທາງໃນມີບໍ່? ໂດຍ ມີປະມານສອງສາມບ້ານ. ຮະ? ມີປະມານສອງສາມຫຼັງ. ມີປະມານສອງສາມບ້ານ. ມີບ້ານຫຍັງແດ່ພອນເອີຍ? ສອງສາມຫຼັງ. ສອງສາມຫຼັງ. ໂດຍ ຢູ່ນີ້ແຫຼະ ບ້ານເທີມ. ຢູ່ບ້ານເທີມ ບ້ານເທີມນີ້ບໍ່? ສຸດບ່ອນນີ້ແຫຼະ ບ້ານເທີມ. ບ້ານເທີມສຸດນີ້ບໍ່? ໂດຍ ບ້ານເທີມສຸດນີ້ເລີຍ. ເສົາໄຟຟ້າເສົາສຸດທ້າຍ ສຸດນີ້ແລ້ວນະເນາະ. ໂດຍ ໄປທາງໃດ ໄຮ່ ດ້າຍຊ້າຍ ດ້າຍຂວາ? ນີ້ໆ ທາງນີ້. ທາງໃດ? ທາງນີ້. ໂອເຄ. ໂອ້ ສວນຢາງ ສວນຢາງໃຜລູກຫຼານນີ້ນະ? ສວນຢາງຄົນໃນບ້ານ. ສວນຢາງຄົນໃນບ້ານນີ້ບໍ່? ໂດຍ ເຈົ້ານ້ອຍເນາະ. ເລີຍໄປນີ້ກໍມີບ້ານຄົນອີກແມ່ນບໍ່ພອນ? ມີແຕ່ບ້ານນະບໍ່ ແຕ່ວ່າຍັງໄກເຕີບ. ໄກບໍ່? ໂດຍ ບຸກເລີຍ ບຸກເລີຍ ບຸກເລີຍ. ເຮົາມື້ນີ້ໄປສວນອີ່ຫຼ້າພອນເພິ່ນ ນ້ອງແຖວ ພໍ່ເພິ່ນກັບແມ່ເພິ່ນຢູ່ນາເພິ່ນເລີຍ. ມັນເປັນໂຄກບໍ່ພອນ ຫຼືວ່າມັນເປັນຫຍັງລະ? ມັນເປັນດົງຈັ່ງຊີ້ແຫຼະ. ໂອ້ ມັນເປັນດົງ ເປັນປ່າເນາະ. ເອົາ ອັນນີ້ກະເປັນເທື່ອແລກນະພີ່ນ້ອງເອີຍ ບຸກມານາອີ່ຫຼ້າເພິ່ນ. ໂອ້ ໂອ້ ທາງນີ້ເພິ່ນໃຊ້ມາເກົ່າແກ່ເດ້ນີ້ ມັນເປັນຫອມປານນີ້ນີ້ນະ ແມ່ນບໍ່ພອນ? ໂດຍ ແຕ່ວ່ານີ້ລົດໃຫຍ່ເພິ່ນເຂົ້າມາເຮັດວຽກ ກໍເລີຍເພິ່ນລົດແຕ່ເກົ່າຍັງນ້ອຍ. ໂດຍ ໂດຍ. ອັນນີ້ລົດແທັກເຕີເຂົາເຈົ້າມາຫຼຸດແມ່ນບໍ່ນາງ? ໂດຍ ເພິ່ນເຂົ້າມາເຮັດວຽກ. ຕົງເລີຍບໍ່ລະ? ໂດຍ. ໄປຊ້າຍໄປຂວາ ຕົງເລີຍແມ່ນບໍ່? ໂດຍ ໂດຍ. ຕົງເລີຍເນາະ ຕົງເລີຍກໍໄປເລີຍພີ່ນ້ອງເອີຍ. ມີບໍ່ນາງເຫັດອອກນະ? ຍັງເຫັດອອກ ມີຢູ່ ໄປທາງນີ້ ທາງ ໄປທາງໃດ? ທາງນີ້. ລ້ຽວພີ້ບໍ່? ໂດຍ. ລ້ຽວຊ້າຍ ລ້ຽວຊ້າຍ ລ້ຽວຊ້າຍພີ້. ເວລາອີ່ຫຼ້າມາຍ່າງມາບໍ່ພອນ? ໂດຍ ຍ່າງເອົາ. ຍ່າງເອົາເນາະ. ໂດຍ. ລົດກໍບໍ່ໄດ້ມີບໍ່ ຈຳພອນເຫັນລົດຈັກລົດຫຍັງຢູ່ເຮືອນນະ? ບໍ່ມີ. ຍ່າງມາກາງປ່າກາງດົງຊີ້ ໂຕບໍ່ຢ້ານບໍ່ລະ? ບໍ່ ແບບເຄີຍ ບໍ່ໄດ້ຢ້ານ ໄປຜູ້ດຽວກໍໄດ້. ມີບໍ່ຫຼາຍບໍ່? ໂດຍ. ໂອ້ ໂຕນີ້ແຫຼະ ໄຮ່ນ້ອງ. ໄຮ່ໂຕໃດລະ? ນີ້ໆ ໂຕນີ້ບໍ່? ບໍ່ແມ່ນ ໂຕນີ້. ໂດຍ ໂຕຫຍ້າຫຼາຍໆນີ້. ໂຕຫຍ້າຫຼາຍໆນີ້. ໂດຍ. ໂອ້ ອັນນີ້ກໍໄຮ່ເພິ່ນບໍ່ລະ? ໂດຍ. ໂອ້ ຫຼາຍຄົນເນາະ. ສາວຊຸມນ້ອຍບໍ່ພອນ? ໄປເຂົ້າທາງໃນໄຮ່ເລີຍ. ຈອດໄວ້ນີ້ແຫຼະ ປະໃນທາງເລີຍ ບໍ່ມີທາງເຂົ້າ. ບໍ່ມີທາງເຂົ້າບໍ່ນີ້ນະ? ໂດຍ. ອາໂທ້ ພີ່ນ້ອງເອີຍ. ໄດ ເຂົ້າບໍ່ໄດ້ ທາງເຂົ້າບໍ່ມີເດ້. ບໍ່ມີທາງເຂົ້າບໍ່ເນາະ? ເຂົ້າໄດ້ນີ້. ໂອ້ ບ່ອນ ບ່ອນ ໂອ້ ໃນນ້ອງເພິ່ນວ່າມີຢູ່ ລຸງ ນ້ອງເພິ່ນວ່າມີຢູ່ພຸ້ນ. ເຂົ້າບໍ່? ມາພີ້ ມາພີ້ ມາເດີ. ໂອ້ ໄປຊະ ມາພີ້. ໄປ ເອົາໄວ້ນີ້ບໍ່? ສາວຖືກ້ອງ ມ່ວນກ້ອງ ມ່ວນຫົວຢູ່. ມືກ້ອງພີ່ນ້ອງເອີຍ. ໂດຍ ມືກ້ອງນີ້ ອັນຜູ້ນັ້ນຖືເປັນຢູ່ ແຕ່ຜູ້ນີ້ທີ່ຖືບໍ່ເປັນເລີຍ ອັນນີ້ນະ. ມາ ມາ ມາຕັດພາບ ມາ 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 ພີ່ນ້ອງເອີຍ ບາດນີ້ ໃສຄືເຫັນແມ່ໂຕຢູ່ພຸ້ນ ໄປຍ່າງໄປເບິ່ງເພິ່ນໄປ ເພິ່ນໄປຢູ່ກັບໃຜນະ? ໄປລະ ໄປ ຂ້າມໄປດູ ໄປພຸ້ນຢູ່. ນາງພອນ ພອນ ເອົານ້ຳແດ່ພອນເອີຍ. ເອົາພອນນີ້ລະ. ຖຽງເຈົ້າຢູ່ພຸ້ນບໍ່? ໂດຍ. ເອົາບໍ່ ເອົາໄປກໍໄດ້ຊະ ໄປ ໄປຍ່າງໄປຫຼິ້ນນຳເພິ່ນກ່ອນ. ໂດຍ ໂດຍ ໄປຖາມໄປໄຖ່ເພິ່ນກ່ອນນະ ພີ່ນ້ອງເອີຍ. ໂອ້ ໂອ້ຍ ທາງພີ້ກໍໄດ້. ອັນນີ້ນີ້ໄຮ່ເຂົ້າປີກາຍນີ້ບໍ່ນີ້ນະ? ມັນເຮັດນາບໍ່ໄດ້ບໍ່ແມ່? ສະບາຍດີເດີແມ່ເດີ. ໂດຍ ໂດຍ ແມ່ນຫຍັງລະແຕກລະບາດນີ້? ໃນໝາກມີ້. ໂດຍ ສະບາຍດີເດີ ສະບາຍດີ. ໂດຍ ເອົາ ສົມມຸດວ່າຝົນຕົກມາເດ ຊິພາກັນຢູ່ໃສນີ້ນະ? ເອົ້າ ຖຽງນາບໍ່ໄດ້ມີບໍ່? ເອົາ ສະບາຍດີເດີເນາະ. ສະບາຍດີ. ໄດ້ຫຍັງກິນທ່ຽງນີ້ນະ? ແກງໜໍ່ໄມ້ ໄດ້ແກງໜໍ່. ໂອ້ຍ ຄັກແລ້ວຊັ້ນນະ ແກງໜໍ່. ນຳໄດ້ບໍ່ເຂົ້າໄຮ່ ນຳເຂົ້າໄຮ່ໄດ້ບໍ່? ນຳເຂົ້າໄຮ່ເລີຍ. ຂຶ້ນແຕ່ນຳເຂົ້າແລ້ວ. ມາແກງໜໍ່ບາດນີ້ນີ້. ແກງໜໍ່. ໂອ້ຍ ຈະເປັນເພິ່ນຢູ່ສະບາຍພີ່ນ້ອງເອີຍ. ຍາມໃບຂີ້ເຫຼັກກະຮູດຢູ່ນີ້ເດ້ ລົງມາແກງເລີຍ. ນຳແລ້ວ. ໃສລະ? ອັນນີ້ ເອົາ ສະບາຍດີເດີຜູ້ສາວເດີ. ສະບາຍດີ ສະບາຍດີ. ໂອ້ ມານຳເຂົ້າໄຮ່. ມານຳເຂົ້າໄຮ່ ຜົວ. ໃສ? ນີ້ລະລູກສາວຜົວ. ອັນນີ້ລູກສາວຜົວແມ່. ແມ່ນ. ອັນນີ້ນະລູກສາວ ອັນວ່າທາງອັນ ເມຍຫັ້ນຕາຍ ແມ່ເຂົາຫັ້ນຕາຍແລ້ວນີ້. ເອົາເມຍໃໝ່. ອັນໄຮ່ເຈົ້າຢູ່ໃສຊັ້ນນາງ? ໂດຍ ໂດຍ ໂຕນີ້ບໍ່? ແມ່ນ. ໂດຍ. ອັນນີ້ດິນໃຜຊະນີ້? ດິນໃຜເນາະ? ດິນໂຕນີ້ແຫຼະ. ກິນເຂົ້າຫັ້ນ. ເອີ ຢູ່ນຳແມ່ເຖົ້າ. ເອີ ໂອ້ຍ ກຳລັງໝົກຫຍັງນັ້ນນະ? ໝົກໝາກມີ້. ແມ່ນບໍ່ ແຕກຕ່ຳຢູ່ນີ້ນະ? ບໍ່ ເພິ່ນບໍ່ປາດກ່ອນເດ້ ຄັນເພິ່ນບໍ່ປາດມັນຊິແຕກ ເພິ່ນຕ້ອງປາດກ່ອນ. ແຕກຕ່ຳເລີຍນີ້ນະ. ເອີ ພາກັນຫາເຫັດມື້ເຊົ້ານີ້ ມາແລ້ວພາກັນເຂົ້າໄປຫາເຫັດຫັ້ນ ຍັງບໍ່ທັນໄດ້ແກງຢູ່ນະພໍ່ເນາະ. ຈ້າ. ມາພີ້ກ່ອນ. ເອົາເປາະໄດ້ເປາະ ສະໄລມານັງໄລ. ທ້າຍ ຖຽງກໍບໍ່ເຮັດເນາະ ຖຽງນີ້ເນາະ ຝົນຕົກມາຊິພາລູກພາເຕົ້າຢູ່ໃສນີ້ນະ? ບໍ່ມີແລ້ວລູກເອີຍ ເຮັດກໍໄປ. ເອົາອີ່ແມ່ ຜົວບໍ່ມີບໍ່ຊັ້ນ ຄືວ່າ ມີແຕ່ແມ່ຍິງ ເຖົ້າແລ້ວ. ເອີ ມີແຕ່ແມ່ຍິງ. ຍັງຜົວເຖົ້າແລ້ວ. ລູກຜູ້ຊາຍບໍ່ມີບໍ່? ຜູ້ຊາຍອັນກະສາມຄົນ. ເອົ້າ ໃສສະລູກຜູ້ຊາຍເພິ່ນໄປໃສເບິດຊະ? ໂອ້ຍ ຜູ້ຊາຍ ລູກຜູ້ຊາຍກໍບໍ່ແມ່ນຕາຍຈະແຕກ. ລູກຜູ້ຊາຍເພິ່ນໄປໃສ? ໂອ້ຍ ອີ່ແມ່ກໍວ່າໄປ. ຍິງສາມຄົນນີ້ແຫຼະ. ຜູ້ຍິງສາມຄົນ. ໃສລູກເຈົ້ານະເບາະ? ລູກຂ້ອຍສອງຄົນໄປນຳໄຮ່ຊ່ອຍຫຼານນີ້. ເອີ ເອົາລູກອີ່ແມ່ ລູກອີ່ແມ່ຄົນໃດຊະ? ອັນອີ່ນາງອັນວ່າຟັງໂທລະສັບຢູ່ບໍ່? ເອີ ຈ້າເດີ ຈ້າ ຈ້າ ຈ້າ. ບໍ່ແມ່ນຈະໂດຍເດ້ພີ່ນ້ອງເອີຍ ຈ້າໝາກມີ້ນີ້ນະ. ໂອ້ຍ ໄອ້ພອນຫິວເຂົ້າແລ້ວສົງໄສ ຫິວເຂົ້າທັງເອື້ອຍທັງນ້ອງເບິ່ງນີ້. ໂອ້ຍ ຢູ່ໄຮ່ຊິເອົານ້ຳເອົາໃນໃສ່ແມ່ໃສ່ນີ້ ຂໍອະນຸຍາດຖາມແດ່. ຢູ່ພຸ້ນແຫຼະນ້ຳ ນ້ຳຫ້ວຍ ນ້ຳຮ່ອງ. ນ້ຳຮ່ອງ. ໂດຍ. ມັນຮອດຍາມແລ້ງນະ ມີຢູ່ບໍ່ນ້ຳກະ? ມີຂຸດ. ໂອ້ ມີຕະຫຼອດປີເນາະ. ຕະຫຼອດປີນ້ຳ. ແຊບບໍ່ດຳ? ບໍ່ດອກ ອັນນີ້ນະກິນຫຍັງກໍແຊບ. ເອີ ມີແຕ່ແຊບໝົດ. ເອີ ແຊບເບິດ. ເອີ ເອີ ຊື້ນ້ຳກິນກິນນີ້ກໍສະໝັກຄັກແຄ້ນຢູ່. ບໍ່ ອັນນີ້ເລີ່ມອ້ວນຂຶ້ນແລ້ວນີ້ນະ. ເລີ່ມອ້ວນແລ້ວເດ້. ເລີ່ມອ້ວນແລ້ວ. ເຊົາແລ້ວ ເຊົາແລ້ວບໍ່ ເຈັບທ້ອງນີ້? ນຳເຂົ້າໄຮ່ເມື່ອຍບໍ່ລະ? ບໍ່ນາງ ເມື່ອຍຢູ່ບໍ່ນຳເຂົ້າໄຮ່? ເມື່ອຍແລ້ວ. ອັນນີ້ແມ່ນຫຍັງນີ້ນະ ແມ່ນຫຍັງນີ້? ໃບໝາກແຕງ. ໃບໝາກແຕງ. ເອີ ເອົາ ສະບາຍດີເດີນາງເດີ. ດຽວ ອີ່ຫຼ້າຊື່ຫຍັງເກາະ? ຊື່ພວງ. ນ້ອງພວງ. ອັນນັ້ນເດ້? ມາໄລທອງ. ນ້ອງມາໄລທອງ. ຜູ້ນັ້ນເດ້? ວິໄສ. ວິໄສ ມາໄລທອງ. ນ້ອງພວງ. ເອີ ມາຊ່ອຍອັນວ່າສາວເພິ່ນນຳເຂົ້າໄຮ່. ແມ່ນ. ມາຊ່ອຍຫຼານ. ອ້າຍເນາະ ມາຊ່ອຍນຳເຂົ້າໄຮ່ກໍເປັນຕາຊິໄດ້ກິນລາບງົວ ອັນນີ້ວ່າມາກິນແກງອາບັງວ່າຊັ້ນວ່າ. ໂອ້ ໂດຍ ໂດຍ ໂດຍ. ເຫັດໄຂ່ບໍ່ນີ້ນະ? ລູກຂອງຜົວ. ແມ່ນເຫັດໄຂ່ບໍ່? ແມ່ນບໍ່ນາງ? ຈີ່ຕຳພີ່ນ້ອງເອີຍ ສຸດຕິ່ງເລີຍແຫຼະນີ້ນະ. ໄປເອົາມາຢູ່ໃສນີ້? ເອົາມາແຕ່ໃສນີ້? ມາແຕ່ນຳໄຮ່. ເອີ ໂດຍ ໂດຍ ໂດຍ. ຍັງເບິ່ງຍັງດູແລຢູ່ເນາະແມ່ເນາະ. ຊ່ອຍກັນ ຊ່ອຍກັນ. ໂອ້ຍ ດຳເອີຍ ກິນຫຍັງຫັ້ນນະ. ເອີ ມື້ແລງນີ້ຊ້ອນລົດຈັກໄປກິນອັນໝູກະທະນຳລຸງບໍ່? ລຸງນອນພະລານມື້ແລງນີ້ ໄປບໍ່? ຊິພາໄປກິນ. ເອົາມັນຈົນວ່າຄ້ານມາພຸ້ນ. ເອົາອີ່ຫຼີ ກິນຫຼາຍຊິນີ້ ພໍໄປ ພາໄປກິນຢູ່ໃດ໋. ຢ້ານຮອດໝ່ອງບັດກິນນີ້ເຈັບໆ ຈົນວ່າ ນີ້ກິນຄັກຢູ່. ດອຍ ນາງນີ້ກິນຄັກອີ່ຫຼີ. ບໍ່ ແບບຄົນແບບນີ້ນະ. ຊອກຕີນຊອກມືກໍຂະມັງໝົດ. ຂະມັງບໍ່ແມ່? ຂະມັງແລ້ວ. ໂດຍ. ຊອກມືຍັດໃສ່ຍັດໃສ່. ໂອ້ ດີແລ້ວ. ຄືລິງຄືຂ່າງນີ້ເນາະແມ່ເນາະ. ເອີ ຄືຄົນຫິວ ຄືຄົນບໍ່ເຄີຍພໍເຂົ້າ. ເອີ ບໍ່ແມ່ນໄດ້ກິນແບບນີ້ກໍມີຄວາມສຸກເດ້. ເອີ ເກີນ ມັນເຕັມປາກເຕັມຄຳ. ເອີ ເດ້ ແຊບໆເນາະ. ເພິ່ນເຮັດໄຮ່ນີ້ ໝາຍຄວາມວ່າທາງນີ້ກໍເຮັດບໍ່ນີ້ນະ? ອັນຜັກติ้ວ ທາງນີ້ກໍເຮັດຄືກັນບໍ່ແມ່ ໄຮ່ນີ້? ໄປເກັບປະ. ມາຈຳເທຍຫຍ້າລູກເອີຍ. ພາໄປ ເອີ ໄຮ່ນະປະ ໄປໄຮ່ສວນເຈົ້ານະ. ໂດຍ ໂດຍ. ເທຍຫຍ້າແມ່ເຖົ້າແມ່ໄປແລ້ວ. ໂອເຄເດີ ສະເໜີໄປກ່ອນເດີ. ໂດຍ. ບໍ່ໄດ້ມີຫຍັງມາຝາກ ມື້ອື່ນອາດຊິບໍ່ແນ່ເດ້ ມື້ອື່ນອາດຊິບຸກມາອີກເທື່ອໜຶ່ງຢູ່. ໂດຍ. ຊິຫາແນວມາສູ່ອີ່ແມ່ນີ້ ລາວກິນບໍ່ ກິນເນາະ. ອີຫຍັງບັດນີ້? ອັນນີ້ເຂົ້າປຸ້ນລຸງຊື້ມາບໍ່ໄດ້ເອີຍ ແຕ່ເພິ່ນແບ່ງມາ. ໂອນຈ້າເລີຍ. ຂອບໃຈ. ນຳໄປເດີ ຖືມາທ່ອງຍາ. ນ້ຳກໍມີຢູ່ຫັ້ນ ນ້ຳມັນວ່ານີ້ນະ ມີແຕ່ ໄປໆ ພີ່ນ້ອງເອີຍ ໄປ ໄປເດີແມ່ເດີ. ໂດຍ ໂອ້ຍ ທາງນີ້ນີ້ ປີກາຍນີ້ໄດ້ເຮັດຢູ່ບໍ່ປີກາຍນີ້? ເຮັດປີກາຍນີ້ປູກມັນ. ໂອ້ ນີ້ຫັ້ນບໍ່ຊ່ຳເຮັດຮົ້ວ. ແຕ່ວ່າມັນຕ້ອງໄດ້ເຮັດຮົ້ວ ເປັນຫຍັງຄືໄດ້ເຮັດແມ່ ຄືບໍ່ນີ້ໄປເລີຍ? ເພິ່ນລ້ຽງງົວລ້ຽງຄວາຍແຫຼະ ເພິ່ນບໍ່ໄດ້ດູແລໃຫ້ເຮົາບໍ່? ເຂົ້າ ເຂົ້າຕະຫຼອດເລີຍນີ້ ນີ້ລູກ. ເອີ ເພິ່ນບໍ່ໄດ້ເບິ່ງໃຫ້ເຮົາ. ໂອ້ ໂດຍ ເຂົາເບິ່ງບໍ່ທັນແລ້ວ ເຂົາກໍມັນເຂົ້າເລີຍ. ໂດຍ ເພິ່ນນຳໝາກແຕງ ໝາກອຶ ໝາກໂມ ສາມໂບປິເນາະແມ່ເນາະ. ແຕ່ວ່າເປັນຕາເຮັດໄຮ່ນາໄດ້ ແຕ່ເຮັດບໍ່ໄດ້ເດ້ ເພິ່ນວ່າມັນຢູ່ດົງ ແລະນ້ຳມັນຊຶມໄວນະພີ່ນ້ອງ ຝົນຕົກມາແລ້ວມັນຊຶມໄວ. ໄປໆ ມີແຕ່ວ່າໄປເບິ່ງໄຮ່ອີ່ຫຼ້າພອນບາດທີນີ້ພີ່ນ້ອງເອີຍ. ບໍ່ຮູ້ວ່າກວ້າງຮອມສ່ຳໃດ ເພາະວ່ານ້ອງເພິ່ນເຄີຍເຮັດແຕ່ໄຮ່ວ່າຊັ້ນວ່າ ບໍ່ເຄີຍເຮັດອັນວ່ານາ ເກີດມາກໍບໍ່ເຄີຍເຮັດນາຈັກເທື່ອວ່າຊັ້ນວ່າ ມີແຕ່ເຮັດແຕ່ໄຮ່. ຜູ້ ໂອ້ ມັນກໍບໍ່ທັນເສຍມັນເດີກ ອັນນີ້ນະ ຫຍ້າຫຼາຍ. ໂອ້ ເອີ ໂດຍ ໂດຍ ເອີ ປ້າ ພອນ ອັນນີ້ນີ້ ຈັກໜ້ອຍກໍໄດ້ເສຍຫຍ້າບໍ່ນາງນີ້ນະ? ເອີ ບໍ່ຈັກມັນ ບໍ່ຈັກໝາກແຕງ ບໍ່ຈັກໝາກຂີ້ລີນີ້ເນາະ ຄົບຊຸດເລີຍພີ່ນ້ອງ. ມັນກໍມັນຕົ້ນໄດ້ບໍ່ໄລເອີຍ. ໂອ້ ປູກມັນຕົ້ນບໍ່ນີ້ນະ? ເພິ່ນປູກມັນຕົ້ນ. ຍ້ອນໄປແກງໃສ່ເຫັດບໍ່? ໂອ້ຍ ບໍ່ຍາກດອກ. ຍ້ອນຫຍັງລະ? ເພາະວ່າຊຸມລຸງກັບບ່າວໄລນອນຢູ່ພະລານ. ນີ້ ຂ້ອຍພໍ້ແລ້ວ ຂ້ອຍພໍ້ແລ້ວ. ມີຫຍັງນະ? ນີ້ ໝາກແຕງ. ໃສ? ໂອ້ຍ ກໍນຶກວ່າໝາກໃຫຍ່ໝາກເຕ. ໂອ້ ໃສ ໃສ ທາງໃດ ທາງໃດ? ເອີ ໄຮ່ນ້ອງພອນ ພີ່ນ້ອງເອີຍ ໄຮ່ອີ່ຫຼ້າເພິ່ນ. ເອີ ເພິ່ນກໍບໍ່ໄດ້ເຮັດຫຼາຍເນາະ. ກຳລັງເປັນໝາກນີ້. ໂອ້ ຍາມນັ້ນຊິໄດ້ເຂົ້າມາຫານ້ອງພອນນະ. ນີ້ ໝາກນີ້ແຮງໃຫຍ່ນີ້ ວ່າໄດ້ນີ້. ນີ້ ພໍດີອ່ອນເດີນີ້. ໂອ້ ໂອ້ ໂພດຫຼອກພອນ ໂຕກໍໄດ້. ໂອ້ຍເນາະ ງວງໝາກແຕງ ລົ້ມທັບໝາກແຕງບໍ່ເມື່ອກີ້ນີ້ນະ? ລົ້ມທັບໝາກແຕງໄງ. ໂອ້ຍ ມື່ນໝາກແຕງໃຊ່ບໍ່? ໂອ້ ຄັກກະດີນີ້. ໄຮ່ນ້ອງເພິ່ນໂອເຄເລີຍພີ່ນ້ອງເອີຍ ເນາະ. ຖ້າແບບວ່າເຮົາເສຍຫຍ້າໄດ້ຊີ້ ມັນກໍງາມ ນ້ອງວ່ານະ. ມັນກໍຊິຫາເຫັນນັ້ນແຫຼະ ແນວມັນ ອັນມາຫາໝາກແຕງຢູ່ໄຮ່ເຂົາເຈົ້າ. ໂອ້ ເພິ່ນປູກໄວ້ແລ້ວເນາະ. ນີ້ແຫຼະໝາກນີ້ກະ ນີ້ ນີ້ ໝາກແບບນີ້ນະ ມັນໝາກບໍ່ໃຫຍ່ແບບນີ້ນະ. ຄັນໝາກແບບນີ້ນະ ໄວ້ເຮັດແນວໄດ້ນີ້ ນີ້ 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 ມັນໃຫຍ່ນະ. ໂອ້ ໂດຍຫຼາຍໝາກນີ້ ມັນຕິດນຳຂານ້ອງພອນກໍມີນະ. ບໍ່ຕ້ອງປິດໄປຫຼາຍລະ ມັນກັດປາກໝາກນີ້. ເອົາ ຈັບຢູ່. ເອົາແບບໂຕນ້ອຍໆເນາະ. ນີ້ໝາກແບບນີ້ ນີ້ ມັນພໍດີກິນນີ້ ນີ້ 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 ຂ້ອຍມັກກິນຊ່ຳນີ້. ຂ້ອຍກໍມັກກິນຊ່ຳນີ້ບໍ່ໄດ້. ແມ່ນ. ນີ້ ນ້ອງພອນເນາະ ຊ່ຳນີ້ໂນລະ. ເຮີ້ຍ ນ້ອງບໍ່ມັກກິນ ນ້ອຍໂພດ. ຫື? ນ້ອງບໍ່ມັກກິນ ມັນນ້ອຍໂພດເພິ່ນວ່າ. ນ້ອຍໂພດ. ໂອ້ ເສຍຕາຍແລ້ວບັດນີ້. ກອບ ກອບ. ບໍ່ໄດ້ເນາະ. ໃຊ້ໃບຍານາງ ໃຊ້ຂະພອນ. ໃບຍານາງນີ້. ພອນ ປິດໝາກພິກນີ້ເດີພອນເດີ ເມືອຕຳໃສ່ແກງເຫັດເດີພອນເດີ. ຄັກກະດີໄຮ່ ໂດຍ ເນາະ. ໂອ້ ເນາະ ນີ້ໄປນອນກະຄັກດີນີ້. ຕົ້ນຫຍັງນາງ? ຕົ້ນໝາກໄຟບໍ່ລະນີ້? ຕົ້ນໝາກເປົ້າ. ຕົ້ນ ມາຕົ້ນເປົ້າ. ຕົ້ນອັນນັ້ນໄດ໋ດົງ ຕົ້ນເຄືອກະແດງບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນເຄືອກະແດງ. ບໍ່ແມ່ນບໍ່? ມີຫຍັງເຫັດເຜາະບໍ່ແມ່ນີ້ນະ? ໂອ້ ບໍ່ແມ່ນ ໃນໝາກມີ້ເຂົາ. ໃນໝາກມີ້ ລຸງກໍຄິດວ່າເຫັດເຜາະ. ບໍ່ແມ່ນ. ໃຊ່ ບໍ່ໄດ້ໄປເອົາບໍ່ ອັນ ບໍ່ໄດ້ເອົາບໍ່ ສະນາງ ອັນນັ້ນນະ ກິນບໍ່ໄດ້ເລີຍ. ອັນຫຍັງ ອັນຕິດຕານະ? ອໍ ຫຍັງ ລົ້ມ ເຫື່ອແຕກເນາະ. ອັນນ້ຳນະ ບໍ່ໄດ້ໄປເອົາມາບໍ່ ສະນາງ? ນ້ຳໃນລົດນະ ຄືບໍ່ເອົາມາຝາກເພິ່ນ? ບໍ່ໄດ້ຊ່ຳໄປເອົາ. ເຂົ້າເມືອກ່ອນ ເຂົ້າເມືອກ່ອນ. ໂອ້ຍ ເກີນ ກ່ອນໜ້ອຍໜຶ່ງ ພີ່ນ້ອງເອີຍ. ໂອ້ຍ ຜັກຕິວບໍ່ນາງນີ້ນະ? ໂດຍ. ຜັກຕິວໃຫ້ເພິ່ນເນາະ. ໂອ້ ໂອ້ ຕາມັງເມ ຕາມັງເມ ກະພຸບກະພາບ ໂອ້ຍ. ໄປເລີຍ ຜູ້ຍອດເລີຍເນາະ. ໂອ້ ເຈັບ ຄົນບໍ່ແຂງແຮງ ຈັກເປັນແນວໃດເນາະ. ອັນນີ້ນີ້ຄືເຮັດສ່ຳນີ້ບໍ່ປີນີ້ນະ? ໂດຍລູກ ເຮັດກໍບໍ່ແພ້ຫຍ້ານີ້ ເຮັດ ມັນເອົາຫຍ້າບໍ່ໄຫວເນາະແມ່ເນາະ. ບໍ່ໄຫວລູກເອີຍ ເຮັດບໍ່ໄຫວນຳ. ແຕ່ວ່າເຮົາຕ້ອງເສຍໃຫ້ມັນແປນແມ່ນບໍ່ນີ້ ອັນແມ່? ໂດຍ ເສຍໃຫ້ມັນແປນ ແລ້ວສັກໃສ່ເຂົ້າ. ພວກທາງນ້ອງພອນບໍ່ໄດ້ຢູ່ບໍ່ໄດ້ເຊົາໄດ້. ເຫື່ອ ໄປແມ່ ບໍ່ໄດ້ໄປຮູດ ອັນ ໄປເບິ່ງນ້ອງເພິ່ນແດ່. ແກເອົາມາໃຫ້ປ້າ ເອົາຫົວລຸງ. ອັນປິດເອົານີ້ນຳເດີນາງເດີ ປິດເອົາໝາກພິກນຳເດີ ມາແກງໃສ່ອັນວ່າ ອັນນີ້ ມະເຂືອສອງໜ່ວຍ ແລ້ວກໍເມືອ ເມືອເຮັດຫຍັງ? ເມືອກິນ ເມືອກິນ. ໂດຍ ປ້າ ເຫື່ອ ເຈົ້າວ່ານ້ອງພອນຕຸ້ຍຂຶ້ນບໍ່ແມ່? ເຈົ້າວ່າລູກເຈົ້າຕຸ້ຍຂຶ້ນຢູ່ບໍ່? ຕຸ້ຍຂຶ້ນແລ້ວເດ້ ຕຸ້ຍຂຶ້ນເດ້ເນາະ. ຈະຢູ່ ລາວມີແຮງແດ່. ມີແຮງ ອັນວ່າໄດ້ກິນ ພໍແລ້ວ ພໍແລ້ວເຮົານະ ບໍ່ແມ່? ອັນນີ້ມັນເປັນດົງຫຼືເປັນໂຄກນີ້ນະ? ເປັນດົງລູກ. ເອົາ ເປັນດົງເນາະ ເປັນປ່າຊື່ໆນີ້ ເປັນປ່າເລົາ. ປ່າເດົາ. ບໍ່ແມ່ນຫຍັງດອກ ມັນໝົດແລ້ວເດ້ ໄມ້ໃຫຍ່ຫັ້ນ ມີແຕ່ ຕະກີ້ນະເປັນດົງບໍ່? ຕະກີ້ລະເປັນດົງ. ຕະກີ້ນີ້ມີຫຼາຍບໍ່ ພວກໜູຫວາຍ ພວກອັນກະຮອກກະແຕນີ້ມີບໍ່ແມ່ ທາງນີ້ກະ? ບໍ່ຈັກ ຄືຊິມີທັງໝົດແຫຼະ. ຈາດເດ້ ຂອງມານາງອ່ອນ. ອັນນ້ອງແຖວໄປໃສ ນ້ອງແຖວນະ? ນ້ອງແຖວຫັ້ນ ປະລົງໃສ່ມາທູນ ປະໃຫ້ໄປຫຼິ້ນໃຫ້ເຂົາທູນ. ໄກບໍ່? ໄກແຫຼະ. ໄປຫຼິ້ນ ໄປຫຼິ້ນນຳໝູ່. ໂອ້ໂຫ ໄປເບິ່ງສະພາບເຂົາຫັ້ນເດ້ ເຂົາຫຼິ້ນ. ອອກກໍບໍ່ຟັງ ຈະຈ່ອຍ ບັກນ້ອຍກໍຈ່ອຍ ໄປເບິ່ງນຳໝູ່ຫັ້ນເດ້. ໂດຍ ບໍ່ໄດ້ກິນເຂົ້າ ອົດເຂົ້າອົດນ້ຳກໍໄປອີ່ຫຼີຫຼໍນຳເຂົາ. ໄປຫຼິ້ນນຳໝູ່. ເອົ້າ ມາພີ້ກໍກິນໝາກມີ້ອີກແລ້ວ. ເອົາແລ້ວ ໝາກມີ້ຂ້ານາງໃຫ້ ນ້ອງຊິໃຫ້ແລ້ວນະ ພໍແລ້ວ ໄວ້ໃຫ້ນ້ອງ. ຈາດລະ ພໍແລ້ວ ພໍແລ້ວ ເອົາໄວ້ໃຫ້ນ້ອງກິນ. ວ່ານ້ອງກິນແລ້ວ ກິນແລ້ວ ນ້ອງກັບມາ ນ້ອງຖາມຫາ ນ້ອງໄຫ້ນະ ຂີ້ຄ້ານຟັງສຽງໄຫ້ອີກແຫຼະ. ມາຖາມຫາອີກແລ້ວຕິ. ໂອ້ ເດັກນ້ອຍບໍ່ໄດ້ເວົ້າຄືຜູ້ໃຫຍ່ເດ້ພີ່ນ້ອງເອີຍ ເດັກນ້ອຍຫາ. ເຫື່ອເຂົ້າຕາແລ້ວບັດນີ້ ແນ່ ກິນຢ່າງດຽວອັນນີ້ເນາະ. ຍັງເວົ້າຢູ່ ເຈົ້າວ່າເປັນຕາພາໄປກິນໝູກະທະເນາະ ບໍ່ໄດ້ເນາະ ຄົນແບບນີ້ເນາະ. ມີບໍ່ຮ້ານຊີ້ນດາດ ຮ້ານໝູກະທະຢູ່ໃນ ມີ ມັນຍັງຊິບໍ່ມີ ມີ. ບໍ່ ອອກໄປຊ່ວງແລງໆ ຊ່ວງໄອ້ 3-4 ໂມງນີ້ນະ. ໂດຍ ມີ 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 ໄປກິນ. ໂດຍ ຍອມຊະດອກ ຍອມຈົກໃນກະເປົາຈ່າຍໃຫ້ດອກ ແບບນີ້ເດ້ ຄົນກິນເກັ່ງແບບນີ້ນະ. ເອົາມັນຕຸ້ຍໆກວ່ານີ້ແດ່. ໄປບາດນີ້ ເອົາໝາກເຜັດເດ້ ຍັງບໍ່ທັນໄດ້ໝາກເຜັດເດ້. ເກັບໝາກເຜັດນະ. ຈັບ ຈັບໄປເດີແມ່ເດີ. ຕາຍ ພີ່ນ້ອງເອີຍ ຜູ້ທາງພໍ່ລາວ ປ້າ ໄປເອົານ້ຳມາໃຫ້ລາວກິນແດ່ເດີ ນ້ຳພຸ້ນນະ ພໍ່ລາວ ອັນວ່າ ອັນນີ້ຜູ້ຢູ່ກົ້ນໄຮ່ພຸ້ນນະ. ແດດກໍບໍ່ໄດ້ເຊົາເດ້ພີ່ນ້ອງເອີຍ. ບໍ່ໄດ້ ຕົກໃຈເບິດ ກໍນຶກວ່ານົກຂຸມທີ່ໃດໄດ້ ບໍ່ແມ່ນ ໝາກໝູ ໝາກໝູ. ໂດຍ ບໍ່ຕ້ອງເອົາຫຼາຍປານໃດກໍໄດ້ເດີຫຼາເດີ. ມີທັງໝາກພິກຊີ້ຟ້າ ມີທັງໝາກພິກກະຫຼຽງ ມີທັງໝາກພິກຫຼາຍສາຍພັນ ພີ່ນ້ອງ ລວມກັນນະ. ໄປເອົານ້ຳມາໃຫ້ລາວກິນແດ່. ຈະອ່ອນຈະແກ່ ແກ່ອ່ອນກໍເອົາໄດ້ນະ ຕຳໃສ່ມັນເຜັດແລ້ວກໍພໍແລ້ວຫຼ້າເອີຍ. ສະບາຍເນາະ ແທບຊິບໍ່ໄດ້ຊື້ຫຍັງເລີຍ. ອັນນີ້ແຫຼະຊີວິດບ້ານເຮົາມັນແບບນີ້ໄດ໋. ຢູ່ແບບພໍພ ພຽງ. ແມ່ນ. ໄຫວບໍ່? ໄຫວ. ໂອ້ ຕົ້ນໝາກ ແຕ່ໃຜເປັນຄົນປູກນີ້? ແມ່. ແມ່. ໂດຍ. ຮົ່ມເພິ່ນກໍເອົາໄວ້ແບບວ່າເລືອກໄວ້ຄັກອີ່ຫຼີເນາະ. ໂດຍ. ຮົ່ມແມ່ພີ່ນ້ອງເອີຍ. ຮົ່ມຄັກອີ່ຫຼີເນາະ. ແມ່ນ. ໂອ້ຍ ເດະ ຂຶ້ນມາແຕ່ໄຮ່ເມື່ອຍໆ ກໍນອນ ພາກັນນອນຫຼິ້ນ. ນ້ອງພອນເພິ່ນຢາກອອກມາໄຮ່ເລື້ອຍດອກອັນນີ້. ບັນຍາກາດມັນດີອີ່ຫຼີເນາະ. ບັນຍາກາດມັນໄດ້ຢູ່ເດ້. ບັນຍາກາດໄດ້. ພໍແລ້ວເນາະ. ບໍ່ພໍຢູ່ ກຳລັງມັນຢູ່ເນາະ. ໂອ້ຍ ພີ່ນ້ອງເອີຍ ປາໂທ້ ໂດຍ ໂດຍ ໄປ ໄປ ພີ່ນ້ອງເອີຍ. ໂອ້ຍ ຢ່າໄປເອົາຂອງເພິ່ນນະ ເພິ່ນໄວ້ເຮັດແນວ ເພິ່ນປົກໄວ້ຢູ່ຫັ້ນ. ບໍ່ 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 ຢ່າໄປຮຽນເຮັດ. ໂອ້ ມັນບໍ່ອຶດກິນດອກອັນນີ້ນະ ຈັກໜ້ອຍຮອດຍາມມັນກໍຊ່ຳຊິກິນ. ເອົາໄວ້ເຮັດແນວໂລດ. ເອີ ບໍ່ ມັນເປັນແຕ່ຫົວປີຊິ ເຮົາຕ້ອງເອົາໄວ້ເຮັດແນວ ເພາະວ່າ ເບະນຳມັນໄວ້ເດ້ ເຈນເດ້. ເອີ ຍັງມີອີກ. ຍັງມີອີກ. ໂດຍ ເອົາເມືອໂລດ. ຫ້າມຈັ່ງໃດບໍ່ໄດ້ ປິດໂລດຊະ. ໂພດໂພເນາະ ໂອ້ໂຫ ຫ້າມຢູ່ໄວໆ ກໍປິດເອົາ. ເອີ ເອົາ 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 ເອົາ. ແລ້ວເຮົາຂອເມືອແກມ. ພໍແລ້ວ ພໍແລ້ວ ໄປ. ບໍ່ພອນ. ໂດຍ. ອັນເຂົ້າໄຮ່ນີ້ເຮົານຳເບິດນີ້ ອັນນັ້ນກໍເຮັດບໍ່ລູກນະ ທາງນັ້ນກະ? ຫຍ້າຫຼາຍເລີຍບໍ່ໄດ້ ຫຍ້າບໍ່ໄດ້ ຫຍ້າ ເອີ ບໍ່ໄຫວນຳຫຍ້າ. ຂ້ອຍບໍ່ແປກ ຂ້ອຍບໍ່ແປກແລ້ວວ່າໄດ້ປີໜຶ່ງລາວໄດ້ເຂົ້າບໍ່ຮອດ 10 20 ສອບນະ. ແມ່ນ. ເພາະວ່າຫຍ້າມັນຂຶ້ນຫຼາຍ ແລ້ວກະອັນໄຮ່ເພິ່ນກໍບໍ່ໄດ້ຫຼາຍປານໃດ. ໂດຍ. ບໍ່ພອນ. ໂດຍ. ແຕ່ອີ່ຫຼ້າເກີດມາຕັ້ງແຕ່ກີ້ກໍເຮັດແບບນີ້ແຕ່ໃດມາບໍ່ນີ້ນະ? ໂດຍ. ເຮັດຢູ່ໝ່ອງນີ້ມາຈັກປີແລ້ວລະ? ແຕ່ຍັງນ້ອຍ ແຕ່ຍັງນ້ອຍພຸ້ນ. ຢູ່ນີ້ຫັ້ນໃດ? ໂດຍ ແຕ່ພໍ່ເກົ່າຍັງບໍ່ທັນເສຍ. ເອີ ແລ້ວໄຮ່ນາບໍ່ໄດ້ມີຈັກໄຮ່ບໍ່ລະຢູ່ນີ້ນະ? ບໍ່ມີ ມີແຕ່ເຮັດບ່ອນເກົ່າ. ດິນເຈົ້າກໍມີແຕ່ຊ່ຳນີ້ບໍ່? ໂດຍ ດິນພໍ່ຕູ້ຊະ. ດິນພໍ່ຕູ້. ໂດຍ. ຝັ່ງທາງນັ້ນບໍ່ແມ່ນບໍ່ລູກ? ເອີ ບໍ່ ຄັນມີເງິນມີຫຍັງກໍສາມາດເຮັດເປັນໄຮ່ນາໄດ້ໝ່ອງນີ້ເນາະ ລຸງເນາະ. ແມ່ນ. ມັນເປັນທີ່ພຽງຢູ່. ຄັນເຮັດນານີ້ນ້ຳຢູ່ຢູ່ບໍ່ພອນ? ຢູ່ແຖວນີ້ມີເພິ່ນເຮັດນາ ເຮັດໄຮ່ນາຢູ່ບໍ່ນາງ? ເອີ ນ້ຳຢູ່ຢູ່ບໍ່ແມ່ ເວລາຝົນຕົກນະ? ນ້ຳສ້າງກໍ ຢູ່ໃສມີນ້ຳສ້າງ? ເອີ ແຕ່ວ່ານີ້ຊຸມເຈົ້ານີ້ບໍ່ເຄີຍເຮັດເປັນໄຮ່ນາຈັກເທື່ອບໍ່? ບໍ່ມີ ບໍ່ມີລົດ. ໂອ້ ຂ້ອຍເບິ່ງກໍຄັນເຮັດຊິຢູ່ຢູ່ລຸງ ເນາະ. ເຮົາປັບໃຫ້ມັນເປັນໄຮ່ໃຜໄຮ່ມັນເດ້ເນາະ ວ່າໄດເນາະ. ເຮັດເປັນໄຮ່ໃຜໄຮ່ມັນຢູ່ຢູ່ນີ້ ດິນມັນກໍພຽງຄັກຢູ່ນີ້. ໂດຍ ມັນກໍຊິໄດ້ເຂົ້າຫຼາຍກວ່ານີ້ຢູ່ເນາະ. ແມ່ນ. ມັນຕັ້ງແຕ່ພຸ້ນບໍ່ນາງ ຕັ້ງແຕ່ກົກກັນເດືອງພຸ້ນບໍ່? ບໍ່ແມ່ນ ບໍ່ແມ່ນ ນີ້ເດ້ ເຂດທາງ ເຂດໝ່ອງທາງທີ່ວ່າໝ່ອງພໍ່ເພິ່ນເຮັດນະບໍ່? ໂດຍ. ດິນເຂົາ ເຂົາເຫັນເຂົາ ໂອ້ ທາງພໍ່ເພິ່ນກໍແລ່ນປ່ຽງໆ ກໍບໍ່ຢູ່ບໍ່ເຊົາເນາະ. ໂອ້ ຂ້ອຍຮູ້ແລ້ວຕົ້ນໝາກເມົາອັນນີ້ນະລຸງ. ໝາກເມົາໃຊ່ຕົ້ນບັກເປົ້າ. ຫື? ຕົ້ນເປົ້າ. ຕົ້ນເປົ້າເອີຍ ຕົ້ນໝາກເມົາ. ເຈົ້າຢ່າລາຍບໍ່ລາຍ ໂອ້ຍ ຕາຍແລ້ວ ລາຍແນ່ບໍ່ລາຍບາດທີນີ້. ເຫັນບໍ່ດອກໝາກເມົາ? ດອກໝາກເມົາໃຊ່ດອກເປົ້າ. ດອກເປົ້າບໍ່? ໂອ້ຍ ດອກໝາກເມົາວ່າຊິມາອອກຍາມນີ້ບ່າວເອີຍ. ເປື່ອຍເນາະ. ຮະ? ເປື່ອຍ. ໂດຍ ເອົາ ພີ່ນ້ອງເອີຍ ໂອເຄແມ່ ເຮົາເມືອເດີແມ່ເດີ. ໂດຍ ໂດຍ ດຽວຊິໃຫ້ອີ່ຫຼ້າພອນໄປຫູດໃບຢານາງເມືອ ອັນ ຫູດຢານາງເລີຍ ໃສ່ແກງເຫັດກ່ອນ. ນ້ອງພອນໄປ. ໂດຍ ໂດຍ ຫູດຢານາງເລີຍ ລາຕາມທະນາລູກນີ້. ໂດຍ ໂດຍ ໝາກແຕງຫັ້ນເທົ່ານັ້ນບໍ່ ເປັດຫັ້ນ. ເອົ້າ ແມ່ລາວວ່າໝາກແຕງປິດຊ່ຳນັ້ນບໍ່ລາວວ່າ. ເອົາຊ່ຳນັ້ນແຫຼະ ພໍແລ້ວ ພໍແລ້ວ ຊ່ຳນັ້ນແຫຼະ ພໍແລ້ວ. ໂດຍ ຖົງຢາງກໍບໍ່ໄດ້ເອົາມາ ມາເອົາຖົງຢາງແດ່ພອນ ມາພີ້ລະ. ດຽວມື້ໃດເອົາລົດໃຫຍ່ລຸງ ອັນ ເອີ ຄືວ່າໄດ້ເນາະ ລົດໃຫຍ່ລຸງໃຊ້ ລົດໃຫຍ່ລຸງຂາຍແພງເລີຍ. ຂໍໂທດຫຼາຍ ໆ. ເອີ ລົດໃຫຍ່ຂາຍແພງນີ້. ມື້ໜ້າເອົາລົດໄຖມາ. ໄດ້ຢູ່ດອກ ໄດ້ຢູ່ດອກ ເອົາໂລດ ໄດ້ຢູ່ດອກ. ມາໃສ່ໃບຢານາງຫັ້ນ ເມືອໄດ້ລຸງຊິຍີໃສ່ແກງເຫັດ ພີ່ນ້ອງເອີຍ. ແມ່ ອັນປາອັນທີ່ບ້ານ. ບໍ່ ພໍແລ້ວ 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 ພໍແລ້ວ. ຫາຫຍັງນະ? ພໍແລ້ວ ພໍແລ້ວ ໂອ້ຍ ພໍແລ້ວນະ ມັນບູດແລ້ວນະ ເດ ໝາກແຕງກິນຊື່ໆ ນະ ໄປລະ ໄປ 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 ໄປ. ເອົາເມືອ ມັນບໍ່ມີໝ່ອງໃສ່ເນາະ. ເອີ ເພາະວ່າທາງຊຸອ້າຍກໍຍັງບໍ່ໄດ້ກັບ. ໃສ ອັນຜູ້ໜຶ່ງນະ ໄປທາງໃດຜູ້ໜຶ່ງນະ? ໄປທາງໃດຜູ້? ເອົ້າ ຕາຍ ໄປ. ເອົາ ພີ່ນ້ອງເອີຍເນາະ ໄປ ໂອເຄ ສະຫຼະ ເອົາ ສະບາຍດີເດີນາງເດີ ພໍເດີ. ໂດຍ ມາຖືຊອຍໝາກແຕງນະມາ. ໂດຍ. ອັນ ອ້າຍຂໍໄມ້ແດ່. ເອົາມາໃຫ້ ບໍ່ໄດ້ໃສ່ຊຸດໄມເລີຍພີ່ນ້ອງເອີຍ ລຸງກໍໄດ້ ໄມມັນເອັກຊີເລັນ ຫຼືວ່າມັນຕາຍຫັ້ນແຫຼະ ພາສາລາວເຮົາກໍໄດ້. ໂດຍ ອຸ້ມບັກແຕງພີ່ນ້ອງເນາະ. ເອົາເນາະພີ່ນ້ອງເນາະ ສຳລັບຄລິບນີ້ກໍຂໍຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງຫຼາຍໆເນາະ ພີ່ນ້ອງເນາະ ທີ່ເຂົ້າມາຕິດຕາມ ເຂົ້າມາຮັບຊົມ ເປັນຫ່ວງເປັນໃຍທາງຄອບຄົວເຮືອນຊານອີ່ຫຼ້າພອນເພິ່ນ ສົ່ງກຳລັງແຮງໃຈມາໃຫ້. ຂອບບຸນຂອບຄຸນ ຂໍໃຫ້ຢູ່ດີມີແຮງຫຼາຍໆເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີພີ່ນ້ອງເດີ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງໝັ້ນປາດຖະໜາທຸກໆປະການ. ເຮັດທຸລະກິດການງານຫຍັງຢູ່ກໍຂໍໃຫ້ລ່ຳໃຫ້ລວຍພີ່ນ້ອງເນາະ. ສຸຂະພາບແຂງແຮງ ພະນາໄມສົມບູນພີ່ນ້ອງເອີຍ. ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງເດີ. ໄປໆ ພີ່ນ້ອງເອີຍ.